າບທັກທາຍສະບາຍດີເໝິດສູ່ຜູ້ສູ່ຄົນ ເຂົ້າສູ່ຊ່ອງເອື້ອຍ. ສຳລັບຕອນເຊົ້າມື້ນີ້ ຂ້ອຍກໍຂຶ້ນໄຮ່ຄືເກົ່າ ຂຶ້ນມາຄົນດຽວ ເພາະວ່າເຮົາເສຍຫຍ້ານີ້ຍັງບໍ່ທັນແລ້ວເທື່ອ. ຖ້າວ່າເຮົາມາເສຍຫຼາຍຄົນນີ້ອາດຈະແລ້ວໄວ ແຕ່ເຮົາເສຍຄົນດຽວນີ້ຕ້ອງໃຊ້ເວລາຫຼາຍວັນ. ແລະ ກ່ອນເຮົາຊິໄປເຮັດວຽກ ເຮົາຕ້ອງເກືອໄກ່ກ່ອນ ເພາະວ່າລູກໄກ່ນີ້ມັນອອກແລ້ວ. ແລ້ວໂອເຄທຸກຄົນ ມີແຕ່ຕິດຕາມເບິ່ງ ຕິດຕາມຊົມນຳເຮົາວ່າມີການເຄື່ອນໄຫວແບບໃດແດ່. ໄອ້ຕົ້ນລູກໄກ່ນີ້ ເພາະວ່າແມ່ມັນບໍ່ມີ. ຫຼັງຈາກເຮົາເກືອໄກ່ແລ້ວ ຫົດສວນຜັກກໍແລ້ວ ແຕ່ເຮົາຊິເລີ່ມລົງໄປເສຍຫຍ້າອີກ. ຈັກໜ້ອຍນີ້ແດດແຮງນີ້ບໍ່ໄຫວ. ນີ້ແມ່ນຕົ້ນໝາກມີ້ທີ່ຍາເພິ່ນປູກ ເຫຼືອແຕ່ຕົ້ນດຽວ ຕົ້ນຢູ່ເທິງກະຕາຍ. ຫຍ້າ ຫຍ້າທີ່ໄຮ່ເກົ່າກໍຄືມື້ນີ້ແຫຼະ ສຳເລັດເຮົາເສຍ ເຮົາເສຍກໍໄດ້ຫຼາຍມື້ຫຼາຍວັນແລ້ວ. ຫຼັງຈາກເຮົາເສຍຫຍ້າແລ້ວນີ້ ເຮົານັ່ງພັກຜ່ອນຢູ່ຖຽງກະດົນ ຕໍ່ໄປກໍມີແຕ່ເຮົາຊິຍ່າງໄປຈູດບ່ອນທີ່ພໍ່ກັບແມ່ເສຍຫັ້ນ ເພາະວ່າບ່ອນພວກເພິ່ນເສຍນີ້ດົນແລ້ວ ມີແຕ່ເຮົາໄປຈູດ. ບ່ອນກົກໝາກມ່ວງນີ້ ຫຍ້າທີ່ເຮົາເສຍນະ ເຮົາເຄຍອອກ ຢ້ານວ່າມັນຖືກໄຟໄໝ້ ກໍມີສອງຕົ້ນ. ເຮົາເລີ່ມຈູດທີ່ນີ້ກ່ອນ. ແຕ່ບໍ່ຮູ້ວ່າມັນຊິໄໝ້ຫຼືບໍ່. ເຮົາຈູດຊ່ວງແດດແບບນີ້ນີ້ ມັນຕິດງ່າຍ. ຮຽບຮ້ອຍເນາະ ເຮົາຈູດຈົນຮອດພາກເບື້ອງນີ້ ແຕ່ມັນໄໝ້ນີ້ຍັງບໍ່ທັນເບິດ. ເຮົາໄປຈູດກໍແລ້ວ ແຕ່ວ່າມັນໄໝ້ນີ້ບໍ່ລະອຽດ ບາງບ່ອນກໍຍັງມີໄມ້ທີ່ເຮົາເສຍ. ຕໍ່ໄປກໍມີແຕ່ເຮົາຊິໄປເກັບຜັກອີກ. ຮຽບຮ້ອຍເນາະ ເຮົາເກັບຜັກ ຜັກກາດ ມະເຂືອ ຫອມບົ່ວ ຫົວສີໄຄ ແຕ່ເຮົາຍັງບໍ່ທັນລ້າງ ຊິເມືອລ້າງຢູ່ບ້ານ. ອ້ອຍນີ້ເຮົາຊິຕັດເອົາເມືອໃຫ້ແຂກ ເພາະວ່າຢູ່ເຮືອນເຮົານີ້ມີແຂກ.